ຈະເລີນພອນຍາດໂຍມ, ຕອນນີ້ອາດຕະມາກຳລັງເດີນທາງໄປທີ່ນະຄອນຫຼວງພະບາງ. ຕອນນີ້ກໍຖືວ່າຮອດປະຕູທາງເຂົ້າເນາະ ທີ່ສະຖານີນະຄອນຫຼວງວຽງຈັນ. ຕອນນີ້ກໍຖືວ່າທາງພໍ່ແມ່ຂອງຄູບາອາຈານເພິ່ນສາທະມິກເນາະ ໄດ້ຂຶ້ນລົດມາ. ຕອນນີ້ຮອດສະຖານີນະຄອນຫຼວງວຽງຈັນແລ້ວ. ລົດກຳລັງເດີນທາງເຂົ້າໄປທີ່ສະຖານີເນາະ ສະຫວັນນະຄອນຫຼວງວຽງຈັນ. ຕອນນີ້ກໍຖືວ່າໄດ້ເຂົ້າມາແລ້ວ ສະຖານີທ່າເຮືອສຸພີດອນໂນນເນາະ. ກໍຊິມີລົດມາຮັບແຕ່ລະເທື່ອ. ທາງຫຼວງພໍ່ໃຫຍ່ເພິ່ນວ່າ ຕ້ອງຂໍການນຳມາຖ່າຍຮູບເປັນທີ່ລະລຶກ ເພິ່ນວ່າເພື່ອມີໂອກາດໄດ້ມາອີກເທື່ອໜ້າ ເພື່ອໄດ້ແຈ້ງເຕືອນໃຫ້ລູກໃຫ້ຫຼານໄດ້ເຫັນ. ຕອນນີ້ກໍທາງຄະນະສົງທີ່ແມ່ນອາຈານໄດ້ຢືນເນາະ ລໍຖ້າເວລາທີ່ວ່າ 7 ໂມງ 00 ເພິ່ນຈະເປີດໃຫ້ເຂົ້າເຊັກອິນເນາະ. ກໍຖືວ່າໄດ້ນັ່ງລໍ ແລ້ວກໍເກັບເອົາພາບບັນຍາກາດພາຍນອກ ຍາດໂຍມທີ່ວ່າເພິ່ນຈະເດີນທາງໄປແຖວນະຄອນຫຼວງວຽງຈັນ ຫຼືວ່າຈະໄປຄຸນໝິງ ກໍມາລໍຖ້າຢູ່ທາງນອກ ຈົນຮອດເປັນນາທີເພິ່ນ. ຕອນນີ້ອາຈານຄຳພົນເພິ່ນກໍໄດ້ພໍ້ກັນເນາະ ໄດ້ພໍ້ກັນລະຫວ່າງທາງ ເພິ່ນກໍໄດ້ເດີນທາງໄປນຳກັນ. ກໍຖືວ່າຕອນນີ້ເວລານາທີກໍຮອດພໍດີເນາະ ກະທາງພໍ່ແມ່ຄູບາອາຈານເພິ່ນກຳລັງຕຽມຕໍ່ແຖວລໍຄິວເພື່ອຈະເຂົ້າໄປເຊັກອິນເນາະ ເຊັກອິນເພື່ອຈະລໍຖ້າຂຶ້ນສູ່ຂະບວນລົດໄຟເນາະ. ຕອນນີ້ແມ່ນເພິ່ນໃຫ້ມາຢືນຕໍ່ແຖວເປັນລະບຽບເດີ ກໍຖືວ່າ 7 ໂມງ 00 ເພິ່ນຈະເປີດໃຫ້ເຂົ້າ. ຄົນທີ່ມາຢືນລໍກໍຕ້ອງຕຽມເອກະສານຂອງຕົວເອງໃຫ້ພ້ອມເນາະ ເພາະເພິ່ນຈະຕວດວ່າປີ້ທີ່ເຮົາຊື້ຕົງກັນບໍ່. ຕອນນີ້ເຖິງຂັ້ນດົມຢາດົມ ຄັນວ່າໄດ້ລໍຖ້າເພິ່ນ. ຕອນນີ້ກໍຖືວ່າຫຼັງຈາກເຊັກອິນຮຽບຮ້ອຍແລ້ວ ກໍໄດ້ຂຶ້ນມາເທິງລົດໄຟເນາະ ກໍກະກຽມເດີນທາງໄປນະຄອນຫຼວງພະບາງ. ຖືວ່າເຮົາໄດ້ນັ່ງໄປລົດຕູ້ຕູ້ທີ 3 ເນາະ. ໄດ້ຖາມຫຼວງພໍ່ເປັນຈັ່ງໃດ ເຄີຍມາບໍ່? ເພິ່ນວ່າ ໂອ້ຍ ເພິ່ນວ່າຕື່ນເຕັ້ນ ໄດ້ມາຄັ້ງແລກ ເພິ່ນວ່າ ໂອ້ ດີໃຈຫຼາຍ ເພິ່ນວ່າ. ຖາມຄວາມຮູ້ສຶກເພິ່ນ ໂອ້ ມ່ວນບໍ່? ໂອ້ຍ ມ່ວນ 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 ເພິ່ນວ່າ. ໄດ້ມາຂີ່ຄັ້ງແລກ. ຫຼັງຈາກນັ້ນກໍຄືຕໍ່ໄປທີ່ແມ່ນບັນຍາກາດລົດໄຟກໍອອກໂມງພໍດີ 8 ໂມງ 8 ນາທີ. ຕອນນີ້ກຳລັງເດີນທາງໄປສູ່ນະຄອນຫຼວງພະບາງເນາະ. ອອກຈາກນະຄອນຫຼວງວຽງຈັນກໍຊິໃຊ້ເວລາໂດຍປະມານ 2 ຊົ່ວໂມງເນາະ. 8 ໂມງ 8 ນາທີ ຮອດພຸ້ນກະ 9 ໂມງ 59 ນາທີ ກໍໄລ່ເປັນ 2 ຊົ່ວໂມງພໍດີ. ຕີລົດສາຍລົດໄຟເຮົາກຳລັງເດີນທາງອອກໄປເລື້ອຍໆ ເລື້ອຍໆເນາະ. ໃນຊ່ວງແຕ່ລະເວລາທີ່ເດີນທາງເນາະ ກໍຈະມີຄົນມາຂາຍອາຫານ ຂາຍຂອງກິນເນາະ. ນີ້ກໍຊິແມ່ນບັນຍາກາດຕາມຖະໜົນຫົນທາງ ລົດໄດ້ຜ່ານເຂົ້າອຸໂມງ. ຕອນນີ້ກໍຖືວ່າເຮົາມາຮອດສະຖານີນະຄອນຫຼວງພະບາງ ກໍຖືວ່າເປັນທີ່ຮຽບຮ້ອຍເນາະ. ກໍກະກຽມຄົນທີ່ຂຶ້ນຊິລົງແລ້ວ ຕອນນີ້ກໍກຳລັງໄດ້ກະກຽມເນາະ. ແລ້ວເຮົາກໍຈະໄດ້ພັກຈອດ ພັກລົງ ແລ້ວກໍຊິໄດ້ກຽມເຄື່ອງລົງເນາະ. ຖືວ່າເພິ່ນຈອດໃນແຕ່ລະຈຸດ ແຕ່ລະຈຸດນີ້ກໍປະມານ 15 ນາທີເນາະ 15 ນາທີແຕ່ລະຈຸດ. ຫຼັງຈາກນັ້ນເຮົາກໍໄດ້ເດີນທາງມາ ຫຼັງຈາກລົງຈາກລົດທີ່ນະຄອນຫຼວງພະບາງ ກໍຍ່າງອອກນີ້ກໍແມ່ນຄູບາອາຈານ ບາງອົງກໍຫິວນອນເນາະ ກໍມີທີ່ເມື່ອຍໆແດ່ໜ້ອຍໜຶ່ງ. ນີ້ກໍແມ່ນທາງອອກ ແຕ່ຈຸດທາງອອກນີ້ເພິ່ນຈະໄດ້ເຊັກບິນເນາະ ຈະໄດ້ສະແກນປີ້ເຂົ້າອອກເນາະ ຈະໄດ້ຕວດປີ້ເປັນລະບົບເຊັນເຊີເນາະ ໃຫ້ເຮົາຖືພາສະປອດ ແຕ່ປີ້. ຕອນນີ້ກໍຖືວ່າອອກມາຮອດແລ້ວເນາະ. ສະບາຍດີຫຼວງພະບາງ ສະຖານີລົດໄຟ ໂຊເຟີເພິ່ນກໍໄດ້ມາຮັບເນາະ ກໍໄດ້ມາຮັບ ກໍໃຫ້ໂຊເຟີເພິ່ນໄດ້ພາໄປສັນອາຫານຢູ່ທີ່ເຮືອນໄມ້ໄຜ່ເນາະ ຫຼືວ່າເຮືອນໄມ້ໄຜ່ ອາຫານເຮືອນໄມ້ໄຜ່ ກໍຖືວ່າຢູ່ ຕອນນີ້ເຮົາກໍມາຮອດເຖິງສະຖານທີ່ ກໍມີແຕ່ໄມ້ໄຜ່ເພິ່ນໄດ້ເຮັດ ນັບແຕ່ຖ້ວຍແຕ່ບ່ວງ ທຸກສິ່ງທຸກຢ່າງເຮັດໂດຍໄມ້ໄຜ່ເບິດ. ຫຼັງຈາກສັນເຂົ້າແລ້ວ ກໍພາເພິ່ນມາໄຫວ້ຫຼວງພໍ່ເຈົ້າໃຫຍ່ວັດວິຊຸນວະນາລາມເນາະ ພະເຈົ້າໃຫຍ່ວິຊຸນວະນາລາມ. ຫຼັງຈາກນັ້ນກໍພາເພິ່ນຂຶ້ນພູສີເພື່ອແຕ້ມ ຈັກເມື່ອຍບໍ່ເມື່ອຍກໍເບິ່ງເອົາເດີພີ່ນ້ອງ. ຕອນນີ້ກໍຖືວ່າທາງພໍ່ແມ່ຄູອາຈານເນາະ ຍ່າງຂຶ້ນມາໄດ້ພໍ້ເດັກນ້ອຍ ໂອ້ ສະບາຍດີວ່າຊັ້ນ ສະບາຍດີ ນະມັດສະການຂ້ານ້ອຍ ເພິ່ນວ່າ. ຫຼວງພໍ່ໃຫຍ່ທອງດຳກໍຖືວ່າ ໂອ້ ໃຈສູ້ຫຼາຍ ໄດ້ຂຶ້ນ ຖືວ່າ 100 ກວ່າຂັ້ນ 190 ຂັ້ນເນາະ ລວມເບິດ 190 ຂັ້ນ ແຕ່ລະຂັ້ນ ແຕ່ລະຂັ້ນ ແຕ່ລະບ່ອນກໍໄດ້ພັກຜ່ອນ ເພິ່ນວ່າ ຈິບນ້ຳໜ້ອຍໜຶ່ງ. ທາງນີ້ກໍເດີນທາງຕໍ່ ຂຶ້ນໄປໃຫ້ສູ່ຈຸດໝາຍປາຍທາງຢູ່ທີ່ຈອມຍອດພູສີ ເພື່ອໄປກາບໄຫວ້ຂໍພອນພະເຈົ້າໃຫຍ່ພູສີເນາະ. ສຳລັບຍາດໂຍມທີ່ເບິ່ງຄລິບຊົມຄລິບຢູ່ນີ້ ກໍຂໍໃຫ້ສົມດັ່ງຄຳມຸ່ງໝາຍປາດຖະໜາເດີ ທຸກສິ່ງປະການໃດ ຄິດ ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ໃຫ້ວິດໜີ້ວິດສິນ ວິດກຳວິດເວນ ໃຫ້ສົມດັ່ງຄຳມຸ່ງມາດປາດຖະໜາທຸກສິ່ງທຸກປະການ. ຕອນນີ້ກໍຖືວ່າເຮົາກຳລັງເດີນທາງຂຶ້ນໄປເທິງເນາະ ໄດ້ຍ່າງໄປພໍສົມຄວນ. ໂອ້ ຫຼວງພີ່ນາ ຕອນນີ້ກໍຖືວ່າເຮົາໄດ້ມາຮອດຈອດເຖິງນີ້ ເປັນບັນຍາກາດເທິງຈອມພູສີເນາະ ເຮົາກໍພັກຜ່ອນໜ້ອຍໜຶ່ງ ແລ້ວກໍຊິໄດ້ໄຫວ້ພະເນາະ ໄຫວ້ພະ ໄຫວ້ພະແລ້ວກໍຊິໄດ້ຍ່າງເລາະຊົມວິວທິວທັດທາງນອກ ຫຼັງຈາກທີ່ເຮົາໄຫວ້ພະແລ້ວ. ກໍໄດ້ມາຊົມບັນຍາກາດນີ້ແມ່ນວິວຕົວເມືອງຂອງນະຄອນຫຼວງພະບາງເນາະ ກໍຖືວ່າຈົບງາມຫຼາຍ ເປັນເມືອງມໍລະດົກໂລກ ເພິ່ນວ່າເມືອງຫຼວງພະບາງ ເມືອງມໍລະດົກໂລກ ເພື່ອອະນຸລັກຮັກສາເກົ່າແກ່ນີ້ກໍແມ່ນພະຈອມທາດພູສີເນາະ ທາດຍິ່ງເມືອງຂວັນເມືອງນະຄອນຫຼວງພະບາງ ກໍຖືວ່າເປັນທາດຈອມສູງສຸດທີ່ເພິ່ນບັນຈຸສະລີລິກະທາດເນາະ ໄວ້ໃນນີ້. ສຳລັບຜູ້ໃດມາທ່ຽວກໍຢ່າລືມຢ່າພາດເວລາໂອກາດເດີເນາະ ມາກາບຂໍພອນພະເຈົ້າໃຫຍ່ພູສີ ຈອມພະທາດພູສີ ເພິ່ນ ເຮົາກໍໄດ້ເດີນທາງລົງເນາະ ຫຼັງຈາກໄຫວ້ບູຊາຮຽບຮ້ອຍ ຊົມວິວທິວທັດທາງເທິງໆ ລົງມາ ຕອນຊ່ວງລົງກໍຊິໄວໆແດ່ ຂຶ້ນກໍຊິເມື່ອຍໆແດ່ເນາະ. ຕອນນີ້ກໍລົງມາ ລົງມາ ກໍໄດ້ມາປຶບ ຫຼັງຈາກລົງແລ້ວປຶບ ກໍໄດ້ມາທ່ຽວຊົມວັດແສນເນາະ ວັດແສນສຸກ ກໍມາຊົມເບິ່ງຊ່າງເພິ່ນແກະສະຫຼັກໄມ້ ຫຼືວ່າແກະເປັນບຸດສະບົກມາລາ ແກະເປັນລາຊະລົດຕ່າງໆ ກໍມີຊ່າງສີມື ເພິ່ນໄດ້ແກະເປັນລວດລາຍຕ່າງໆນານາ ຖືວ່າຈົບງາມຫຼາຍ. ຫຼັງຈາກນັ້ນແລ້ວກໍໄດ້ເດີນທາງມາທີ່ວັດພະບາດພູຄໍ້ເນາະ ພະບາດພູຄໍ້ເພິ່ນເອີ້ນ ຄັນຈື່ບໍ່ຜິດກໍເປັນບັນຍາກາດຢູ່. ຫຼັງຈາກພະບາດພູຄໍ້ແລ້ວກໍມາເດີນເນາະ ມາເດີນທ່ຽວເບິ່ງຊົມຕະຫຼາດແລງ ເຂົ້າຂອງ ຂອງຝາກຂອງຕ້ອນ ຜູ້ໃດຢາກຊື້ຝາກຕ້ອນພີ່ຕ້ອນນ້ອງກໍມາຊື້ຢູ່ນີ້ລະກັນ ມາຊື້ຢູ່ທີ່ຕະຫຼາດແລງ ມາຊື້ແລ້ວກໍພາຫຼວງພໍ່ ເພິ່ນວ່າ ໂອ້ຍ ເມື່ອຍຫຼາຍ ກໍເລີຍມາຊື້ນ້ຳປັ່ນນຳແມ່ຄ້າໜ້ອຍ ຊື້ນ້ຳປັ່ນ ກໍຖືວ່າຄາຍຮ້ອນເອົາ. ກໍຖືວ່າຊິຈົບຄລິບພຽງເທົ່ານີ້ເດີເນາະ ກໍຂໍໃຫ້ທຸກຄົນທີ່ຮັບຊົມຮັບຟັງ ຈົ່ງໄດ້ດັ່ງຄຳໝັ້ນຄຳປາດຖະໜາ ວິດເຄາະວິດເຂັນ ວິດກຳວິດເວນ ໃຫ້ທຸກຄົນທຸກທ່ານເທີ້ນ.